ສະບາຍດີທ່ານຜູ້ຊົມ, ພົບກັບຂ້າພະເຈົ້າ ອາຈານດີໄຊ ສອນການເງິນສຳລັບຊາວໜຸ່ມລາວເນາະ. ມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບບຸກຄົນທີ່ມີລາຍໄດ້ມາໄລຍະໜຶ່ງແລ້ວ ສາມາດລ້ຽງຕົວເອງ ແລະກະລ້ຽງຄອບຄົວໄດ້ແລ້ວ. ໃນໄລຍະນີ້ມີໜີ້ຢູ່ຈຳນວນໜຶ່ງ ແລະມີຄຳຖາມເຂົ້າມາວ່າ ຈະສັງເກດ, ຈະກວດສອບ, ຈະມີວິທີການເບິ່ງແນວໃດວ່າໜີ້ທີ່ເຮົາມີໃນປັດຈຸບັນນີ້ ມັນເກີນໂຕເຮົາໄປແລ້ວ? ມີວິທີສັງເກດຕາມທີ່ຂ້າພະເຈົ້າຈະອະທິບາຍໃນວິດີໂອນີ້ ຈະເປັນແນວໃດນັ້ນ ໄປຕິດຕາມຮັບຟັງຈາກຂ້າພະເຈົ້າໄດ້ເລີຍ. ວິທີທີໜຶ່ງໃນການສັງເກດ ໃນການປະເມີນໜີ້ເຮົາ ນະ ປັດຈຸບັນນີ້ວ່າເຮົາມີໜີ້ຫຼາຍເກີນໄປຫຼືບໍ່ ນັ້ນກໍຄືການສັງເກດວ່າແຕ່ລະເດືອນງົບການເງິນຂອງເຮົາ ມັນມີເງິນທີ່ເຮົາເກັບທ້ອນໄວ້ໄດ້ຫຼືບໍ່? ໃນແຕ່ລະເດືອນເຮົາມີເງິນເກັບເງິນເຫຼືອທ້ອນໄວ້ຫຼືບໍ່? ຫຼັງຈາກເຮົາຈ່າຍໜີ້ໄປແລ້ວ ແລ້ວເງິນເກັບເຮົາຍັງມີຫຼືບໍ່? ແຕ່ຖ້າວ່າສົມມຸດວ່າເຮົາຍັງມີເງິນທ້ອນຢູ່ ມີເງິນເກັບໄດ້ແຕ່ລະເດືອນຢູ່ຄືກັນ ໃນຂະນະທີ່ມີໜີ້ຢູ່ ແຕ່ວ່າການທີ່ເຮົາມີໜີ້ນັ້ນ ເຮົາກໍຕ້ອງຕັ້ງໃຈສັງເກດ ຄອຍລະມັດລະວັງວ່າໜີ້ນັ້ນມັນຈະເຕີບໃຫຍ່ໄປອີກ ຫຼືວ່າຄອຍລະມັດລະວັງມັນວ່າບໍ່ໃຫ້ມັນໄປຫຼາຍກວ່ານີ້ອີກແລ້ວ ແລ້ວມັນຈະເກີນລາຍຈ່າຍເຮົາ. ສົມມຸດວ່າໃນແຕ່ລະເດືອນເຮົາໄດ້ເງິນເດືອນມາ ສົມມຸດວັນທີ 5 ວັນທີ 6 ໄປເນາະ ເງິນເຮົາຈ່າຍໄປໝົດແລ້ວເຄິ່ງໜຶ່ງໄປແລ້ວ 50%. ສົມມຸດເງິນເດືອນ 2 ລ້ານ ຈ່າຍບໍ່ທັນໄດ້ຊື້ຫຍັງຊ້ຳ ຈ່າຍຄ່ານ້ຳຄ່າໄຟ ຈ່າຍຄ່າໂທລະສັບ ຈ່າຍຄ່າເຄເບິ້ນ ຈ່າຍບິນອັນໃດຕ່າງໆໄປແລ້ວ 50% ຍັງບໍ່ທັນໄດ້ຊື້ເຄື່ອງແນວຢູ່ແນວກິນເຂົ້າເຮືອນຊ້ຳ. ອັນນີ້ເຮົາກໍຕ້ອງໄດ້ສັງເກດຕາມຜົນ. ອີກຢ່າງໜຶ່ງ ໂຕທີສອງກໍຄື ມັນຈະມີດັດຊະນີໂຕໜຶ່ງທີ່ເປັນທາງການເງິນ ເພິ່ນເອີ້ນວ່າ DSR. DSR ນີ້ຫຍໍ້ມາຈາກ Debt Service Ratio ກໍຄືອັດຕາຜົນການສະແດງການຊຳລະ ຄວາມສາມາດໃນການຊຳລະໜີ້ເນາະ ເມື່ອທຽບກັບລາຍໄດ້ ກໍຄືເພດານຢູ່ທີ່ 40%. ສົມມຸດງ່າຍໆ ກໍຄື ສົມມຸດເຮົາມີເງິນເດືອນ ອັນນີ້ຂ້າພະເຈົ້າຍົກຕົວຢ່າງເງິນຄົນທີ່ມີເງິນເດືອນຫຼາຍ ເດືອນ 10 ລ້ານກີບ ຄູນ 40% ທີ່ເປັນລາຍຈ່າຍ ທີ່ເປັນໜີ້ໄປ ກໍຕັດໄປແລ້ວ 4 ລ້ານ. ເຮົາຈ່າຍຫຍັງໄປແລ້ວ 4 ລ້ານນີ້ ກໍຖືວ່າຫຼາຍ ຍັງບໍ່ທັນໄດ້ຫັກອາກອນ ຍັງບໍ່ທັນໄດ້ຊື້ກິນຊື້ໃຊ້. ບາດນີ້ຄົນເງິນເດືອນ 10 ລ້ານ ມັນກໍແນ່ນອນວ່າຊີວິດ ຫຼືວ່າການໃຊ້ຈ່າຍ ມັນກໍຫຼາຍກວ່າຄົນທົ່ວໄປຢ່າງແນ່ນອນເນາະ. ບາງຄົນວ່າ ເອີ ຜູ້ນັ້ນເດ້ເງິນເດືອນບັກຫຼາຍໆ ແຕ່ວ່າເບິ່ງໄປດ້ານໜຶ່ງ ເຂົາກໍອາດຈະມີໜີ້ຫຼາຍເກີນໄປແລ້ວເນາະ 40%. 40% ນີ້ ທາງທະນາຄານ ທາງສິນເຊື່ອນີ້ ເພິ່ນຈະເບິ່ງວ່າມັນເກີນຫຼືບໍ່ເກີນ ເຂົາກໍເບິ່ງເອົາອັດຕາ 40% ນີ້ຄືກັນເນາະ ໃນການເບິ່ງຄວາມສາມາດໃນການຈ່າຍຊຳລະຄືນໜີ້ໃຫ້ກັບທະນາຄານທີ່ວ່າເຮົາໄປກູ້ຢືມມາ ເຊັ່ນດຽວກັນເນາະ ອັດຕາດຽວກັນ DSR ຄື Debt Service Ratio ນັ້ນເອງ. ເອົາລະ ມາຮອດນີ້ຝາກໄວ້ເປັນສອງຢ່າງເນາະ ໃນການເບິ່ງ ກໍຄືອັດຕາເງິນອອມ ເຮົາຍັງມີຫຼືບໍ່ ໃນຂະນະທີ່ເຮົາຍັງມີໜີ້ຢູ່ ແລະ ອັດຕາສ່ວນກໍຄື DSR ກໍຄືຄວາມສາມາດໃນການຈ່າຍເມື່ອຊຳລະຄືນໜີ້ສິນເມື່ອທຽບກັບລາຍໄດ້ນັ້ນເອງ. ໄປເບິ່ງກັນເນາະ ໄປສັງເກດວ່າມັນເກີນຫຼືບໍ່ເກີນ ເຮົາກໍເບິ່ງດ້ວຍວິທີນີ້ນັ້ນເອງ. ເອົາລະ ຂ້າພະເຈົ້າຝາກໄວ້ເທົ່ານີ້ເນາະ ວ່າໜ້າຈະເປັນປະໂຫຍດກັບບັນດາທ່ານທັງຫຼາຍ. ເອົາລະ ຂ້າພະເຈົ້າຂໍລາໄປເທົ່ານີ້ ແລ້ວພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ ຂ້າພະເຈົ້າອາຈານດີໄຊ ລາທ່ານຜູ້ຊົມໄປກ່ອນ. ສະບາຍດີ.